ວານນີ້ເຫັນໂທຫາບ່າວພາມີ ພີ່ນ້ອງເອີຍ ຄິດວ່າ ເດ້ ນີ້ເດ້ ໂທດເດີ ນີ້ ໃຫ້ເບິ່ງດູ ນີ້ເດ້ ໂອ້ ເອົາອັນນີ້ແຫຼະຄຳ ເອົາອັນນີ້ແຫຼະຂ້ອຍ ເອົາອັນນີ້ເຮັດເບຣກເລີຍ. ປ້າ ຄືຊ້ຳເນົ່າແຮງອີ່ຫຼີ ຂາບໍ່ຫັກ ດີຂາບໍ່ຫັກຢູ່ວ່າ ເນາະ ໂພດອີ່ຫຼີ ຫັກອັນ ເປັນໜີ້ເຂົາລະບໍ່ໄດ້ກະ ເປັນໜີ້ ແມ່ນ ເພາະວ່າມັນ 120,000 ພຸ້ນເດ ບໍ່ແມ່ນຫຍັງດອກ ໂທຫາເຈົ້າລະ ຄິດໄປຄິດມາ ໂອ້ຍ ອີ່ຫຍັງກໍມີແຕ່ແຊັດຫານ້ອງພາມີ ແຊັດຫານ້ອງພາມີ ບັດນີ້ກໍເກງໃຈແດ່ນະ ເພາະວ່ານ້ອງທົງກັບນ້ອງພາມີ ໃຜກັບນ້ອງພາມີ ບັດນີ້ນຶກເຖິງແຕ່ເຈົ້າ ກໍແກ້ໄຂກັນ ນອກຈາກວ່າຍາມບໍ່ມີນີ້ກໍຍອມທາງນີ້ກໍໄດ້ ທາງອັນນ່າ ນ້ອງພາມີ ແຕ່ພໍໄດ້ມີຄົນແບ່ງປັນນ້ຳໃຈໃຫ້ເລັກໆນ້ອຍໆ ເຮົາກໍດີໃຈຫັ້ນນະ ມັນກໍມີຕື່ນຕັນຫັ້ນແຫຼະ ສຳລັບທາງເຮົາຫາພຽງມັນກໍ ມັນໜັກອີ່ຫຼີໃດ໋ ໂດຍ ນ້ອງພາມີກໍໜ້າທີ່ຮູ້ເນາະ ເພາະວ່ານ້ອງພາມີເປັນເສົາຫຼັກຫັ້ນນະ ບາງທີເຮົາເມື່ອຍ ເຮົາທໍ້ ເຮົາຢາກພັກຜ່ອນ ເຮົາກໍບໍ່ໄດ້ພັກຫັ້ນນະ ມັນກໍເລີຍເຮັດໃຫ້ເຮົາທໍ້ ແຕ່ກໍຍັງດີທີ່ມີກຳລັງໃຈຈາກ FC ແລະກໍພໍ່ແມ່ທີ່ຢູ່ຕ່າງປະເທດ ຊ່ອຍເຂົ້າມາ ກໍຂອບບຸນຂອບຄຸນຫຼາຍໆເດີແມ່ເດີ ພໍ່ເດີ ໝົດສູ່ຜູ້ສູ່ຄົນນັ້ນແຫຼະ ທີ່ເປັນກຳລັງໃຈໃຫ້ ແລ້ວກໍຂອບໃຈນ້ອງພາມີນຳ ທີ່ວ່າຄອຍຫ່ວງໃຍ ແບບວ່າແນະນຳຫຼາຍໆສິ່ງຫຼາຍໆຢ່າງເນາະ ເວລາທີ່ເຮົາເດືອດຮ້ອນກັບນ້ອງພາມີເພິ່ນກໍຊ່ອຍເຫຼືອ. ໂດຍກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ ພົບພໍ້ກັບບ່າວພາມີມື້ນີ້ ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ໄປເຮືອນນ້ອງທົງເນາະ ພີ່ນ້ອງເນາະ ມື້ນີ້ເຂົ້າມາຫາສາວຫຼ້າອ້ວນ ພີ່ນ້ອງເອີຍ ຫຼືວ່າເອື້ອຍຫຼ້າຫັ້ນແຫຼະເນາະ. ມື້ນີ້ບ່າວພາມີຊິມີແນວໄປມອບໃຫ້ເພິ່ນ ພີ່ນ້ອງເອີຍເນາະ ກໍຊິເຂົ້າໄປຫາເພິ່ນ ວ່າມາກໍພໍ້ເພິ່ນຢູ່ ພີ່ນ້ອງເອີຍ ເປີດປະຕູຢູ່ເນາະ. ໄປ ບ່າວພາມີຊິເຂົ້າໄປຫາລາວກ່ອນ ພໍ້ກັນຕັ້ງແຕ່ພຸ້ນແຫຼະ ພີ່ນ້ອງເອີຍ ຕັ້ງແຕ່ມື້ນັ້ນ ແລ້ວກໍບໍ່ໄດ້ພໍ້ກັນເລີຍເນາະ. ພາເຂົ້າມາເຮືອນຊານເພິ່ນ ພີ່ນ້ອງເອີຍ. ໂອ້ ສະບາຍດີເດີທາງພຸ້ນ. ໂດຍ. ເອົ້າ ຄືບໍ່ໄດ້ຍິນສຽງລົດ? ຮະ? ຄືບໍ່ໄດ້ຍິນສຽງ? ບໍ່ແລ້ວ ລຸ້ນນີ້ລຸ້ນປິດສຽງເນາະ. ບໍ່? ໂດຍ. ຢ້ານແບບວ່ານີ້ເນາະ ແມ່ນບໍ່? ໄຟຟ້າບໍ່? ຮະ? ບໍ່ຕ້ອງຕິດຈັກເດ້ ໄຟຟ້າເດ້. ແມ່ນ ແມ່ນ. ບໍ່ໄດ້ໄປໃສບໍ່ມື້ນີ້ຫະ? ໄປແລ້ວ ໄປກັບສາວນວນ ໄປຫາສາວໂມ. ໂອ້ ພໍ້ບໍ່? ພໍ້. ໂອ້ ບໍ່ ລາວເຮັດວຽກງານໃດ. ຢູ່ໃສຫະ? ຢູ່ແຄມຂອງພຸ້ນ. ໂອ້ ຮ້ານອັນ ລາວອີ່ຫຼີ. ລາວອີ່ຫຼີ? ແມ່ນ. ບໍ່ແມ່ນລາວຕົວະເນາະ? ເອີ ລາວອີ່ຫຼີ. ຮ້ານນະງາມໆ. ໂດຍ ໂດຍ. ເຈົ້າຂອງກໍໃຈດີ ເຈົ້າຂອງຄືຄົນເມືອງນອກນີ້ແຫຼະ. ຢູ່ກັນສອງແມ່ລູກນີ້ບໍ່? ຜູ້ໜຶ່ງນອນ. ເອົາບໍ່ນີ້? ເອົາໄປເຮັດຫຍັງ? ກິນກັບປົ່ນ. ມີປົ່ນ ຫາກະຟັນ. ໄປຖ່າຍຄລິບບໍ່ເຈົ້ານະ? ຫາກະມາບໍ່ສາວຫຼ້າ? ແມ່ນ ເອົາລູກໄປນຳ. ໂອ້ ພີ່ນ້ອງເອີຍ ເອົາເນາະ. ໄປ ພໍດີກະໂທຫາທາງນ້ອງເດ້. ໂດຍ ລົມກັນກ່ອນສັກເລັກສັກນ້ອຍ ພີ່ນ້ອງເອີຍ. ປ້າ ປຽກເບິດຕົນໂຕເລີຍ. ອາບນ້ຳບໍ່? ເອົາ ມັນເຫື່ອແລ້ວກະອາບເລີຍແຫຼະ ມັນຮ້ອນ. ຈຸ່ມເບິດສົ້ງເບິດເສື້ອເລີຍ. ແມ່ນ. ເປັນຈັ່ງໃດສຸຂະພາບຮ່າງກາຍຕອນນີ້? ກະເລື້ອຍໆ ເຫັນເລື້ອຍໆເນາະ ເຮົາຕຸ້ຍມັນກະທຳມະດາແຫຼະ ເມື່ອຍມັນກະ ແຕ່ວ່າກະໄຫວຢູ່ໄດ໋ແຫຼະ. ໄຫວຢູ່ ກະຍັງເຮັດໄດ້ຄືເກົ່າ ເຮັດວຽກອະ. ເມື່ອກີ້ກະພໍດີຂາກັບມາກະບ່າວລີໂທຫາໃຫ້ເຂົາໄປຫາເຮືອນປ້ານາງ. ໂດຍ ໄປນັ່ງກ່ອນ. ມານັ່ງພີ້ນະ. ນັ່ງຢູ່ໃສ? ມັນບໍ່ມືດບໍ່? ມັນບໍ່ມີຄຳບ່ອນຊິນັ່ງເນາະ. ສຽງຫຍັງອັນ? ຮັລໂຫຼ. ເອົາກາງຄືນຈະສະບາຍ. ເອີ ນອນຢູ່ໃນເດ້. ໄດ້ບໍ່? ມືດບໍ່? ເອີ ໄດ້ຢູ່ ຢູ່ນີ້ກໍໄດ້ເນາະ. ເອົ້າ ຂາກ້ອງບໍ່? ຂ້ອຍຈັບເອົາກໍໄດ້ ກ້ອງຂ້ອຍມັນບໍ່ໄດ້ສັ່ນ. ຂອງເຮົາກໍບໍ່ໄດ້ສັ່ນ ມືເຮົາສັ່ນ. ບໍ່ໄດ້ໄປຫາຂຸດເຫຼັກຂຸດຫຍັງບໍ່? ຊ່ວງນີ້ກໍໄປຢູ່ ມື້ນັ້ນກໍມັນໄດ້ໜ້ອຍດຽວ. ຖ່າຍໃກ້ແທ້ ໜ້າຊິງາມໂພດຕິ. ບໍ່ນາ ບໍ່ໄດ້ອັນນັ້ນດອກ ເຫັນເນາະ. ເມື່ອຍເດ້. ໄດ້ເທົ່າໃດມື້ນີ້ຫະ? ຫຶ? ໄປຂາຍເຫຼັກບໍ່? ບໍ່ ໄປຫາສາວໂມ. ແມ່ນ ສາວນວນຊວນໄປ. ເປັນຈັ່ງໃດເພິ່ນ? ໂອ້ ລາວກໍຢູ່ດີມີແຮງກວ່າເຮົາດອກດຽວນີ້ ລາວກໍງາມຂຶ້ນເດ້ ລາວຢູ່. ເຮົາຜູ້ຖ່າຍຄລິບເພິ່ນເດ້ຂີ້ຮ້າຍເນາະ. ເອີ ລາວງາມເດ້ດຽວນີ້ ຊິບອກຊະ. ເອີ ລາວຈະຢູ່ຮ້ານອາຫານຫຼູໆ. ລູກເດ້ຊະ? ລູກກໍຢູ່ນຳກັນຫັ້ນແຫຼະ. ໄປລ້າງຖ້ວຍບໍ່? ແມ່ນ. ກໍນັ່ງເທົ່ານັ້ນແຫຼະ ຄົນກໍແພງລູກລາວເດ້. ແມ່ນແຫຼະເນາະ ເຮັດຫາໄປ ພີ່ນ້ອງເອີຍ. ຄືສາວຫຼ້າກັບໃຜຈ້າງຫຍັງກໍໄປ ພີ່ນ້ອງເນາະ. ແມ່ນ ຕັດໄມ້ຕັດຟືນ ເຮັດເບິດທຸກຢ່າງ. ບ່າວລີວ່າ ຫຼືວ່າເຈົ້າຊິຮັບເຮັດບໍ່ເຮືອນ? ວ່າຢ້ານ ເຮືອນໃສ? ເຮືອນແມ່ຕູ້ນາງ. ບໍ່ໄດ້ເຮັດບໍ່ຊະ? ເຮົາວ່າເຮົາແນະນຳໃຫ້ບ່າວເລົາເດ້. ບ່າວເລົາ. ເຮົາວ່າຊິຖາມເບີເມຍລາວ ຖ້າຖາມເຈົ້າ ເຈົ້າບໍ່ມີເລີຍ ຈະມີແຕ່ເຟສລາວ. ເອົ້າ ຄືບໍ່ຖາມກັນຊະ ເຮືອນໃກ້ໆກັນ. ບໍ່ ໄກໄດ໋. ເດ້ ຫົວນີ້. ເຮົາກໍຫາກໍມາຮອດ. ເອົາຜູ້ນີ້ໄປນຳ ຜູ້ນັ້ນໄປນຳ ບໍ່ໄດ້ໄປຈັກຄົນ. ໃຫ້ບ່າວເລົາ ເພິ່ນກໍເຮັດງາມຢູ່. ນັ້ນແຫຼະ ເຮົາເຫັນລາວເຮັດເຮືອນແມ່ເຖົ້ານີ້ເດ້. ແມ່ນ. ກໍເລີຍວ່າ ເຫັນ ຖາມນ້ອງພາມີກໍມີເບີບໍ່ຫັ້ນນະ. ໂດຍ. ທ້ອງຮ້ອງຫິວເຂົ້າຢູ່. ເອົ້າ ຫິວເຂົ້າແລ້ວ ນັ່ງກ່ອນເດີ. ນັ່ງໂລດ. ເອົາກົ້ນມານຳຢູ່ໄດ໋ບັດນີ້ຫາ. ໄດ້ ເຮົາກໍ ຂຶ້ນມານັ່ງດູຫາ. ໂອ້ຍ ນັ່ງດູຫາເຈົ້ານະ. ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຫາຢູ່ຫາອັນກິນຄູ່ມື້ນີ້ ຫາເງິນຫາທອງ ສະດວກສະບາຍຢູ່ບໍ່? ບໍ່ປານໃດຊ່ວງນີ້. ເປັນຈັ່ງໃດ? ກໍຄືທີ່ເຫັນນັ້ນແຫຼະ ທີ່ຫາອີ່ຫຍັງກໍແພງໝົດ ໄດ້ມາ 40-50 ກໍໝົດບາດດຽວຄາວດຽວ. ມື້ວານນີ້ກໍໂທຫາເຈົ້າຫັ້ນ ຕອນແລກວ່າຊິຢືມເງິນນຳເຈົ້າ ເບກຫັກ ເບກຫັກ ເບກຫັກເລີຍ. ກໍພໍດີລົດທາງໜ້າກໍລົດໃຫຍ່ ທາງຂ້າງ ທາງຫຼັງກໍລົດໃຫຍ່ ທາງໜ້າອີກຂ້າງນີ້ກໍລົດຈັກ. ບັກຫຼ້າ ບັກຫຼ້າ ລີກ ລົດໃຫຍ່ເບກຫັກ. ຢ້ານຕຳເຂົາເດ້. ບໍ່ ວານນີ້ເຫັນໂທຫາບ່າວພາມີ ພີ່ນ້ອງເອີຍ ຄິດວ່າ ເດ້ ນີ້ເດ້ ໂທດເດີ ນີ້ ໃຫ້ເບິ່ງດູ. ນີ້ເດ້. ໂອ້ ເອົາອັນນີ້ແຫຼະຄຳ ເອົານີ້ແຫຼະຂ້ອຍ ເອົາອັນນີ້ເຮັດເບກເລີຍ. ປ້າ ຄືຊ້ຳເນົ່າແຮງອີ່ຫຼີ. ຂາບໍ່ຫັກ ດີຂາບໍ່ຫັກຢູ່ຫວາ ເນາະ ໂພດອີ່ຫຼີ. ຫັກອັນ ເປັນໜີ້ເຂົານະ ບັດນີ້ກະ ເປັນໜີ້. ແມ່ນ ເພາະວ່າມັນ 120,000 ພຸ້ນເດ. ລວມເບິດເປັນເທົ່າໃດ? ມີແຕ່ 120,000 ແຫຼະ ໃຫ້ເຂົາໃສ່ໃຫ້. ໃຄແຕ່ວ່າບໍ່ເຂົ້າກ້ອງລົດໃຫຍ່ບໍ່? ບໍ່ຕຳທ້າຍລົດເຮົາຕິ. ເອົ້າ ເນາະ. ແບບວ່າມັນ ເຮົາກໍຢຽບແບບວ່າ ຢຽບ ຕອນແລກກໍຢຽບຢູ່ ແຕ່ສັກພັກ ຕົ້ຍລົງເລີຍ. ເບກຫາ ເຈົ້າວ່າແນວໃດຊະ? ບັດນີ້ເຈົ້າໄດ້ ເຈົ້າຢືມເງິນນຳໃຜຊະບັດນີ້? ບໍ່ແລ້ວ ໃນຮ້ານ. ເປັນໜີ້ຮ້ານ. ຫົວໃຈຢູ່ຕາຕຸ່ມເລີຍ ປະຫວັດສາດເລີຍ ບາດ ຫາກໍຕື່ນນອນ. ດີທີ່ວ່າບໍ່ໄດ້ພາລູກໄປນຳ. ນັ້ນແຫຼະ ພໍແຮງເນາະ. ຄັນບໍ່ຊັ້ນ ໂອ້ຍ ເຮົາກໍຄິດວ່າ ຕາຍແລ້ວ ກູຕາຍແລ້ວ ຊິໄດ້ເຫັນໜ້າລູກອີກບໍ່? ເນາະ. ລູກກັບແມ່ນັ່ງນີ້ບັງບໍ່ເຫັນກັນເລີຍເນາະ. ແມ່ນຢູ່ບໍ່? ເສື້ອປຽກ ເສື້ອປຽກ. ມານັ່ງພີ້ກ່ອນກໍໄດ້ລູກ ຢ່າມັນປິດຄອມເມັນ ສ່ວນຫຼາຍຊ່ອງເຮົານະ. ໄປນັ່ງພີ້ກ່ອນລູກເອີຍ. ເອີ ວ່າ ບໍ່ໄດ້ຍອມເດ້ນີ້. ມາພີ້ ມານັ່ງພີ້ ໃກ້ບ່າວພາມີນີ້ມາ. ໄປ ບໍ່ໄດ້ຊື້ຫຍັງມາຝາກຊ້ຳໃດເນາະ. ໄດ້ຫຍັງມາໃຫ້ລູກກິນມື້ນີ້? ມີແຕ່ຊື້ໄຂ່ກັບໝີ່ເນາະ ສອງມື້ກໍກິນ ເທື່ອລະ 20,000. ແມ່ກໍບໍ່ໄດ້ເງິນເນາະ. ຊິວ່າແນວໃດ ຫາເງິນກໍບໍ່ໄດ້ແມ່ນບໍ່? ບາງເທື່ອກໍ ຖ້າວ່າມື້ໄດ້ກໍດວງດີກໍໄດ້ຫຼາຍ. ແຕ່ພໍນີ້ຊື້ເຂົ້າຕົ້ມຂະໜົມມາເຜື່ອ ແຕ່ວ່າຖ້າດວງບໍ່ດີກໍໄດ້ 10-20 ພັນຢູ່ຫັ້ນນະ 40-50 ຈາກ 40 ແລ້ວກໍສ່ຽງດວງໄປຫາເຫຼັກເນາະ. ແມ່ນ. ແຕ່ກໍຄືກັນນະ ຄັນເຮົາກິນອັນນີ້ແຮງຄັກ ລາວບໍ່ໄດ້ເງິນເດືອນຊ່ຳນີ້ກະ. ເອົາ ໄປເຮັດວຽກບໍ່ລູກຕະກີ້ຫະ? ໄປເຮັດວຽກ 10 ກວ່າມື້ແລ້ວເນາະ ເງິນກໍບໍ່ໄດ້ເນາະ. ຄືວ່າແນວນັ້ນ ເຂົາວ່າສິ້ນເດືອນເຂົາຈະເອົາໃຫ້ ເຂົາບໍ່ມີເງິນ ລູກເຂົາບໍ່ສະບາຍ. ໄປເອົາເດັກນ້ອຍບໍ່? ໄປເອົາ ໄປລ້າງຖ້ວຍນີ້ ລ້າງຖ້ວຍ ເອົາເດັກນ້ອຍ. ມາແລ້ວບໍ່ສະ ນ້ຳຝົນນະ? ມາແລ້ວ ລູກເຂົາບໍ່ສະບາຍ ເຂົາບໍ່ສະບາຍ. ຍັງບໍ່ທັນເຊົາໄດ້ຈັກມື້ແລ້ວ ລູກເຂົາໄຂ້. ບັດນີ້ອັນລູກເຂົາໄຂ້ແລ້ວ ອັນເຂົາໃຫ້ມາບໍ່? ແມ່ນ ເຂົາກໍບໍ່ໄດ້ເຮັດວຽກເດ້. ແລ້ວເຂົາຊິເອົາເງິນໃຊ້ຈ້າງເຮົາ ແບບວ່າລາວກໍຄ່າເບິ່ງລູກເບິ່ງຫຼານເຂົາ ເຮົາກໍຕ້ອງໄດ້ມາ ມາກໍຊ່ຳບໍ່ນຳເອົາເງິນລູກເຂົາໄປອີກ 20 ພັນພຸ້ນເນາະລູກ. ໃຜເຈົ້ານະ? ຫົວໜ້ານະ. ເອົ້າ ຄືວ່າແນວນັ້ນນີ້ລະ. ເອົາໄປ ຫົວໜ້າຍັງຊິເອົາເງິນລູກນ້ອງບາດນີ້. ຫົວໜ້າກໍຫົວໜ້າຄົນກັນເອງ. ຊັອດບໍ່? ຫົວໜ້າຄົນກັນ. ແບບວ່າຫຼານລາວກໍອັນນີ້ຫັ້ນນະ ຕ້ອງໃຊ້ຈ່າຍເງິນຫຼາຍຫັ້ນນະ ແຕ່ວ່າມື້ນັ້ນກໍພໍດີລາວກໍ ບໍ່ມີເງິນ ແຕ່ຢາກຈ້າງລູກນ້ອງ ເອົາເງິນລູກນ້ອງໄປອີກບາດນີ້. ເອົ້າ ເນາະ ຄັກນະເນາະ. ອັນນີ້ຝົນຕົກກໍແຂ່ງໄປ. ອັນເນາະລູກ ບໍ່ເຫັນຮຸ່ງເນາະ ພວກເພິ່ນຜ່ານໄປຫາ. ໄກເຕີບບໍ່? ໄກແລ້ວ ຫຼັກ 8 ແລ້ວ. ຕື່ນແຕ່ເຊົ້າໆ ອັນນີ້ຄັກ ຕື່ນຕັ້ງແຕ່ເທົ່າໃດ ຈັກໂມງ? 4 ໂມງ. ປຸກແມ່ໆ ຊິໄປການເລີຍເດີວ່າ. ປ້າດໂທ້ ເນາະ ຈັກປີກໍລະເຈົ້ານະ? 7. 7 ປີຊິໄປການ. ຮຽນຢູ່ຫ້ອງ ປໍຫຍັງ? ປໍ 1. ປໍ 1. ເຮົາໂລດ ມາແນມໂມງ ປ້າດ ເຈົ້າລູກຈະຊິໄປເດິກ ມາໃສລູກ? ນີ້ຖາມຜູ້ໄປເຮັດວຽກ. ອໍ ໃສ່ມາພີ້ດູນ້ຳຝົນ. ພີ່ນ້ອງເອີຍ ເອົາ ນ້ຳຝົນ ເບິ່ງ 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 ແມ່ກັບລູກ ເບິ່ງ ເບິ່ງ. ເອົາລອງເບິ່ງດູ ໃຫ້ແມ່ກັບລູກຢ່າຟ້າວມາ. ມາ ເຮົາເປັນລູກບໍ່? ອ່ະ ຄືເຕ້ຍແທ້ ລູກຄືສູງແທ້. ປ້າ ແມ່ ລູກກັບແມ່. ຈັກໂລຕອນນີ້ຫັ້ນນາງ? ບໍ່ຮູ້ ຢ່າຖາມເລີຍແມ່ນບໍ່? ພາມີ ຮະ? ທຽມຫູ. ໂອ້ ອັນນີ້ບໍ່ ສາວອັນໄປ ກະເປົານີ້ ກະເປົາຫວີ ຜູ້ນີ້ບໍ່ໄປເສີບມື້ນັ້ນນະ? ໄປລ້ຽງເດັກນ້ອຍ. ເອີ ລູກເຂົາຂີ້ແຕກ. ເພິ່ນວ່າແນວໃດໄປລ້ຽງເດັກນ້ອຍຫັ້ນລະ? ເພິ່ນໃຫ້ເງິນເທົ່າໃດ? ຕອນແລກເພິ່ນວ່າເຮັດເດືອນນີ້ໄປກ່ອນ ເບິດເດືອນແລ້ວເພິ່ນຊິໃຫ້ລ້ານໜຶ່ງ ແລ້ວເດືອນໜ້າຈັ່ງເອົາມື້ 50. ແມ່ນ ວ່າເດືອນໜ້າເອົາເປັນມື້ 50 ໃຫ້ເກັບໂຮງເອງ. ມາລົດເອງ ບໍ່ໄປກໍຢ່າລຸຍ. ເອີ ບັດນີ້ຢ່າເລີຍແມ່ນບໍ່ບັດນີ້ຫະ? ແມ່ນ ລູກເພິ່ນກໍບໍ່ໄດ້ໄປເຮັດວຽກເລີຍເດ້ບັດນີ້. ປ້າໂຕ ລູກຊິທຳ ລູກຊິສູງກວ່າແມ່ເບິດທຸກຄົນເລີຍເດ້ບັດນີ້ ເນາະ. ແມ່ຄືເຕ້ຍແທ້. ໂພດອີ່ຫຼີເນາະພີ່ນ້ອງ ລູກສາວຫຼ້ານີ້ກໍໄດ້. ໄປໃສບັດນີ້ຫາ ບໍ່ໄດ້ເຮັດແມ່ນບໍ່ ບັດນີ້ຢ່າແລ້ວ. ບໍ່ໄດ້ຊ້ຳບໍ່ 10 ມື້ ເຮັດວຽກ 10 ມື້ ບໍ່ໄດ້ເງິນຊ້ຳບໍ່? ບໍ່ໄດ້. ເພິ່ນລາວບອກວ່າ ເນາະ ລາວວ່າສິ້ນເດືອນລາວວ່າ ລາວວ່າເງິນເດືອນລາວອອກ ລາວວ່າເງິນເດືອນລາວອອກຈະໄປເອົາ ລາວວ່າ. ເງິນເດືອນອອກຈະໄປເອົາ ແຕ່ໄດ້ພະນັກງານເຂົາຍັງບໍ່ໃຫ້ນະ. ແມ່ນ. ເອົາມານັ່ງຄືກ່ອນເນາະ. ເນາະ ສັດວ່າ ສົ່ງມາໃຫ້ລູກ ສົ່ງ ຢ່າເວົ້າລູກເຖາະແມ່ ແມ່. ເອີ ຜູ້ນີ້ໃຫ້ຢູ່ນຳແມ່ເຖົ້າບໍ່ ຜູ້ນີ້ຫະ? ມາເອົານ້ອງບໍ່ລູກ? ມື້ແລງມານອນນີ້ເດີ. ບໍ່ໄປນອນ ພວກຢາແມ່ບໍ່ໄດ້ໄປ ໄດ້ເອົາເຂົ້າມາໃຫ້ແມ່ກິນເດີ. ເຂົ້າຄົນລະຫວດບໍ່? ໜຶ້ງຄົນລະບ່ອນ ບໍ່? ບໍ່ ມີແຕ່ອີ່ແມ່ລາວໜຶ້ງ. ວ່າເພື່ອເຈົ້າໄປມາຄ່ຳມາມືດເນາະ ເພື່ອເຮັດຢູ່ເຮັດກິນອີກ ບໍ່ແມ່ນງ່າຍພີ່ນ້ອງເອີຍ. ບາງເທື່ອກໍເຮົາຕົ້ມໝີ່ ເອົາໝີ່ມາໄວ້ຕົ້ມກິນກັບໄຂ່ ແຕ່ວ່າຫົກຫໍ່ເຈັດຫໍ່ນີ້ກໍໝົດບາດດຽວເລີຍ. ເຈົ້ານະ? ບໍ່ແມ່ນເຮົາດອກ ນີ້ແຫຼະພາກັນກິນນີ້. ເອີ ຕົ້ມບາດດຽວ ຫົກຫໍ່ເຈັດຫໍ່ ເຈັດແປດຫໍ່. ອັນນີ້ຄັນມີໝີ່ບໍ່ຕ້ອງກິນຫຍັງເລີຍນີ້. ໄດ້ລະບໍ່ເດືອນນີ້ເງິນ? ບໍ່ໄດ້ຊ້ຳ ມັນຍັງບໍ່ທັນຕັດນີ້ເດ້. ບໍ່ທັນຕັດຕິ? ຂອງເຈົ້າຕັດແລ້ວ ອັນນ້ອງທົງກໍຍັງບໍ່ທັນຕັດ. ຍັງບໍ່ໄດ້ຮອດກຳນົດມັນ. ເອົ້າ ບໍ່ແມ່ນວັນທີ 20 ປາຍ 21 ບໍ່? 28 ພຸ້ນແຫຼະ. ເອີ ສາທຸ ໃຫ້ໄດ້ເງິນເດີ. ເອີ ຈັ່ງໃດ ຊັອດແຮງບໍ່ຊ່ວງນີ້? ບໍ່ໄດ້ວ່າຊັອດແຮງ ຊັອດອີ່ຫຼີເລີຍ. ຊັອດກວ່າໄຟຟ້າອີກແມ່ນບໍ່? ມັນແນວໜຶ່ງແນວໜຶ່ງຢູ່ ຈະວ່າຈັ່ງໃດ ມື້ນັ້ນກໍຢາງແຕກກະໄປໜີ້ເຂົາ ຕິດລົດກໍຍັງບໍ່ທັນໄດ້ໄປໃຫ້ເຂົາຊ້ຳ ຈະວ່າແນວໃດ ບັດຈະໜີ້ເບຣກອີກ. ຢ່າມ້າງໄດ໋ເນາະ. ເຈັບເດ້. ໃຄແຕ່ວ່າມີລົດຄັນດຽວ ສອງຄັນ ຄັນສະເຫຼັ້ງນຳ ຢ່າເອົາສູດນ້ອງທົງໄດ໋. ບໍ່ແຫຼະ ມ້າງກໍບໍ່ໄດ້ເອົາຂີ້ຫຍັງ ເບຣກນີ້ເນາະ ມັນ ໂອ້ ພີ່ນ້ອງເອີຍ ອັນຕະລາຍພີ່ ຂາຈົນຊ້ຳເບິດລະ. ເຮົາຂີ່ເນາະ ຂີ່ແບບວ່າດີ ເຮົາຂີ່ບໍ່ໄວ. ເອີ ຄັນບໍ່ທັນລະ ປ້າດໂທ້ ຊິໄປບອກເຂົາຫຼີກກໍບໍ່ໄດ້ອີກແລ້ວເນາະ. ແມ່ນ ຂາຈົນຊ້ຳເບິດພີ່ນ້ອງເອີຍ ລາວກໍໄດ້. ໂອ້ຍ ຂາເລີຍ. ໂອ້ຍ ໂພດອີ່ຫຼີລໍ. ເກືອບ ເຮົາຢ້ານແຕ່ເຮົາແບບວ່າ ເຮົາຢ້ານແຕ່ວ່າເຮົາໄປຕຳທ້າຍລົດເຂົານະ ຄັນເຮົາຕາຍເລີຍບໍ່ເປັນຫຍັງ ເຮົາຢ້ານແບບວ່າມັນຊິຍັງ ຄັນບໍ່ຕາຍແລ້ວມັນຊິມາລຳບາກອັນນີ້ຢູ່ນະ. ຄິດເຫັນແຕ່ໜ້າລູກແມ່ນບໍ່? ແມ່ນ ຄິດເຫັນໜ້າລູກຈ້ອຍໆ ໂອ້ຍ ຄັນຜູ້ນັ້ນບໍ່ຫຼີກໃຫ້ກໍໄຫວ. ເລັ່ງໄວອີ່ຫຼີບໍ່ ຊະ ຄືວ່າອັນນັ້ນ? ບໍ່ ແບບວ່າລົດມັນຕົກ ເຂົາມັນຕົກຂຸມຫັ້ນນະ ແລ້ວເຮົາເບຣກ ອັນແບບວ່າຄູເບຣກກະທັນຫັນນະ. ເອີ ມັນມີແຕ່ຂຸມໝ່ອງນະ ກະຂີ່ນຳກົ້ນກັນແບບນີ້ແຫຼະ ທາງບ້ານໜອງເດີ່ນເດ້. ເອີ ມັນກະຫ້ວຍ ແຕ່ຈະໄປບ້ານເດີ່ນ ເບຣກມັນກໍປາກຫັກໄປລົງ ປາດໂຕ ເບຣກຫັກ ເບຣກຫັກ. ພໍເຫັນເພິ່ນໂທຫາວານນີ້ພີ່ນ້ອງເອີຍ ອັນເພິ່ນຕິດໜີ້ຮ້ານໄວ້ເທົ່າໃດກໍ 120,000 ບໍ່? ເບຣກເນາະ. ບໍ່ແມ່ນຫຍັງດອກ ໂທຫາເຈົ້າລະ ຄິດໄປຄິດມາ ໂອ້ຍ ອີຫຍັງກໍມີແຕ່ແຊັດຫານ້ອງພາມີ ແຊັດຫານ້ອງພາມີ ບັດນີ້ກໍເກງໃຈແດ່ນະ ເພາະວ່ານ້ອງທົງກັບນ້ອງພາມີ ໃຜກັບນ້ອງພາມີ ບັດນີ້ນຶກເຖິງແຕ່ເຈົ້າ ເອີ ແມ່ນຢູ່ ເຈົ້າມີເຈົ້າໃຫ້ຫັ້ນ ແຕ່ວ່າເຮົາກໍເກງໃຈຫັ້ນນະ ແບບວ່າມັນກໍຫຼາຍໆເທື່ອໂພດ ເລີຍ ເອີ ລອງໄປຮ້ານເບິ່ງ ໃຫ້ເຂົາໃສ່ໃຫ້ເລີຍນະ. ເອີ ເປັນໜີ້ຮ້ານເນາະ ບັດນີ້. ຍາມມີກໍແກ້ໄຂກັນ ນອກຈາກວ່າຍາມບໍ່ມີນີ້ກໍຍອມທາງນີ້ກໍໄດ້. ເອີ ໄດ້ເງິນຊື້ລົດຖີບນີ້ບໍ່ໃຫ້ລູກມື້ນັ້ນນະ? ເຮົາເອີ້ນໄປການເດ້. ບໍ່ມີໝູ່ ໄດ້ລົດຖີບນີ້ກໍ ມັນກໍບໍ່ສໍປານໃດ. ແມ່ນແຫຼະເນາະ. ລາວກໍ ເກົາຫຼີກໍໃຫ້ 50 ພັນ ມື້ກີ້ພວກເພິ່ນຊື້ຂະໜົມກິນ ຢາກກິນຂະໜົມດົນແລ້ວເດ້ ເອີຍ ບໍ່ໄດ້ໃຫ້ແມ່ ໃຫ້ແມ່ 10 ພັນ. ຫາຂາຍເຫຼັກມັນກໍບໍ່ໄດ້ໄດ້ແມ່ນບໍ່ສາວຫຼ້າ ແຕ່ລະມື້ກໍໄດ້. ກໍຖ້າສົມມຸດວ່າເຂົາເທໄດ້ເດ້. ເອີ ແຕ່ມັນຂຶ້ນຢູ່ກັບເຮົາພີ່ ຖ້າວ່າເຮົາແຂງແຮງ ແບບວ່າເຮົາໄວຫັ້ນນະ. ໂດຍ ຫຼາຍ ເພາະວ່າເຮົາກໍເກັບເອົາ ເກັບເອົາເນາະ ແຕ່ວ່າອັນນີ້ເຫຼັກມັນຈະຂິວເດ້ ມັນຢູ່ໃນບ່ອນຢາງເນາະ. ແມ່ນໆ ມັນກໍໄດ້ໜ້ອຍ ອີກຢ່າງເຮົາພັດ ຖ້າວ່າມັນຂິວແລ້ວເຮົາເຈັບຫົວໄດ້ ເຮົາເຈັບໝົດເລີຍນີ້ຫະ. ເອີ ຂິວຢາງເດ້. ເຈັບແຂ້ວ. ເຫັນບໍ່ ຂ້ອຍຖ່າຍເຈົ້າມື້ນັ້ນ ມີ FC ເພິ່ນວ່າໃຫ້ລະມັດລະວັງແດ່ເດີກັບເຫຼັກ ມັນມີສານເຄມີ ເພິ່ນວ່າ. ມັນຊິເຂົ້າໃນຮ່າງກາຍເຮົາ. ເຫັນບໍ່ນີ້ ມີແຕ່ຮອຍເຫຼັກໝົດເລີຍນີ້ຫະ. ມັນປັກຢູ່ທາງໃນນະ ປັກເຂົ້າໄປ ເວລາເຮົາຈັບອີ່ຫຍັງທີ່ມັນມາກະທົບ ມັນກະແທງເຂົ້າໄປ ແທງເຂົ້າໄປ ມັນບໍ່ໄດ້ອອກໃດ. ແມ່ນບໍ່? ເຫຼັກ ເອີ ມັນບໍ່ອອກ ຂະໜາດມັນເປັນໜອງມັນຍັງບໍ່ໄດ້ອອກເລີຍ. ແລ້ວກໍມີນ້ຳນຳຂ້າງໃນ. ຫຍ້ຳແຕ່ອັນຕົວເອງນີ້. ເປັນອະໄລ? ເອົ້າ ມັນໃນແຂ້ວຫັ້ນນະ ມັນຫຍ້ຳຍາກ ມັນເຈັບແຂ້ວມັນນີ້. ຄືວ່າຍັງບໍ່ໄດ້ເຖົ້າ ຍັງຄືຊິຫຼົ່ນເບິດແລ້ວບໍ? ແຂ້ວແມງ. ເອີ ແມງເບິດເລີຍ ເນາະ ຄູ່ຄົນບໍ່ລູກຫະ? ອັນນັ້ນໃຫ້ກະແຕກເລີຍ ເປັນຮູບັກໃຫຍ່ບັກໃຫຍ່. ເອີໆ ມາພີ້ລະ ມານັ່ງຈັບເຈືອ ຄືປິ່ນຂ້າງ ຄືປີ້ງປາແທ້. ເອົ້າ ເຮົາບໍ່ຢາກນັ່ງ ມັນແໜ້ນທ້ອງຂະໜາດແບບນີ້. ໂອ້ຍເນາະ. ໂອ້ ຂະໜາດມັນຕຸ້ຍ ຈັກແຕ່ລະຕົວມັນນັ່ງຍາກ ຕຸ້ຍນະ ມັນຄັບທ້ອງນີ້ ມັນກໍເລີຍແບບວ່າມັນຄັບທ້ອງແລ້ວເຮົາແບບເຮັດໃຫ້ເຮົາເມື່ອຍເດ້. ເອີ ມັນນັ່ງ ແບບແຂນຂາແຄ່ແນ່. ມາມື້ນີ້ພໍ້ຈັບເຈືອພີ່ນ້ອງເອີຍ ລູກສາວ ໂອ້ ຮ້າຍກວ່າຄົນອິນເດຍເນາະ. ອັນນີ້ອິນເດຍ ນີ້ ອິນເດຍ ອັນນີ້ ຜູ້ນີ້ຂາວພີ່ນ້ອງເອີຍເນາະ ຜູ້ນີ້ດຳແດງ ຊຸບເປີແມນ. ຜູ້ນັ້ນອິນເດຍ ຜູ້ນັ້ນເນາະ. ອັນນີ້ແອຟຣິກາ. ຄັນໄປນຳກັນນີ້ບໍ່ເຫັນລູກເລີຍແມ່ນບໍ່? ນັ່ງທາງຫຼັງເນາະ ບໍ່ເຫັນເລີຍ. ຄັນໄປກັບຜູ້ນີ້ກໍໄດ້. ເອີ ນ້ຳຝົນອອກກຳລັງກາຍຢູ່ບໍ່ ນ້ຳຝົນ? ແລ້ວແມ່ນບໍ່? ຜູ້ນີ້ບໍ່ຢູ່ໃນຕິກຕັອກເນາະ ຂ້ອຍເຫັນມື້ນັ້ນນະເນາະ. ເປັນຈັ່ງໃດ? ເຈົ້ານີ້ແຫຼະຈະບອກກຳລັງກາຍເລີຍ. ເອີ ອັນຕະລາຍເດ້ ເຈົ້າຫາຍັງນ້ອຍອອກກຳລັງກາຍເນາະ ໃຫ້ມັນງາມໆ. ຈັກປີແລ້ວລູກເຈົ້ານ້ຳຝົນນະ? ຈັກປີ? 17 ປີ. 17 ບໍ່? ມານັ່ງຮຽງແມ່ມດູໃຫ້ອີ່ຫຼ້າ. ແມ່ 17 ກັບ 7 ປີເດ້ແມ່. 17 ກັບ 7 ປີ. ອໍ ພີ່ນ້ອງເອີຍ. ເອົ້າ ລູກສາວຫຼ້າ ສາວອັນ ນາງເສືອດາວບໍ່ອັນນີ້ເນາະ? ແມ່ເສືອສາວ. ແມ່ເສືອສາວ. ແມ່ປ້າເພິ່ນຝາກສົ່ງມາໃຫ້ ມີແຕ່ໂຕໃຫຍ່ເນາະ. ເອີ ນີ້ແຫຼະ ແມ່ນບໍ່? ສີຂາວ ແຕ່ວ່າເພື່ອນໄວ້ ເສື້ອນີ້ແບບນຸ່ງສົ່ງແບບຊື້ບໍ່ ຫຼືວ່າເພິ່ນໃຫ້? ເພິ່ນໃຫ້ມາ. ເອີ ຄັນສົມມຸດວ່າເພິ່ນບໍ່ໃຫ້ມາ ເພິ່ນກໍນຸ່ງສົ່ງຈົນຂາດຄາໂຕແຫຼະ. ເອີ ຄືວ່າແຫຼະເນາະ ມັນແບບ ມັນຫາຍາກ. ອັນນີ້ກໍເພິ່ນໃຫ້ບໍ່ນາງ? ແມ່ນ. ມີແຕ່ວ່າເພິ່ນໃຫ້ໝົດແຫຼະເຄື່ອງນີ້ ອັນນີ້ກໍເພິ່ນໃຫ້ນີ້. ນີ້ມີແຕ່ຊື້ເອງຕົວນີ້ແຫຼະ. ນຸ່ງເບິດພີ່ນ້ອງເອີຍ ສາວຫຼ້າລາວກໍບໍ່ໄດ້ຕິໄດ້ເຄື່ອງຂອງຄົນໃຫ້ເນາະ. ໂອ້ຍ ໃຫ້ດີເນາະ ໂຕໃຫຍ່ນີ້ເດັກນ້ອຍມັນມີແຕ່ງາມໄດ໋ເຮົາ. ເອີ ສຳລັບເຂົາຄິດວ່າເກົ່າ ແຕ່ສຳລັບເຮົາໃໝ່ໄດ໋ ງາມໄດ໋ ດີໃຈ. ແມ່ນໆ ຖືວ່າລາວກໍເປັນຄົນສູ້ຊີວິດພີ່ນ້ອງເອີຍ ຜູ້ໃດຢາກຈ້າງແກ່ອີ່ຫຍັງກໍລາວໄປເບິດເນາະ. ຈ້າງຂຶ້ນຍາກແລ້ວຊ່ວງນີ້ເນາະ. ຍາກແລ້ວເນາະ. ເງິນໜັກຫຼາຍ. ເອີ ແມ່ຟັນຂຽວແຫຼະ. ບໍ່ແມ່ນຫິວເຂົ້າບໍ່ ໝາກກະຖິນຈົນວ່າເບິດເປັນກຳ. ເປັນຈັ່ງໃດຊະ ເຂົ້ານ້ຳຊຳປາຄູ່ມື້ນີ້ລະ? ກໍຈັກໜ້ອຍ ດຽວມື້ໜ້າແມ່ເພິ່ນຝາກເງິນມາໃຫ້ ກໍໃຫ້ແມ່ເອົາໄປໃຊ້ໜີ້ ກໍເອົາມາໃໝ່ແບບນີ້ນະ. ຕິດໜີ້ເອົາ. ແມ່ນ. ເງິນແມ່ເຖົ້າແອ້ ເຂົ້າເຈົ້າໃຫ້ພໍ່ ເຂົ້າໜຽວ. ຈັກຄົນລວມໆແລ້ວຄອບຄົວຕອນນີ້ນະ? ຫົກຄົນ. ຫົກຄົນ. ເຂົ້າສອບໜຶ່ງນີ້ກຸ້ມດົນເຕີບຢູ່ບໍ່? ບໍ່ດົນ. ຮອດບໍ່ ອັນ ບໍ່ຮອດເດືອນແມ່ນບໍ່? ບໍ່ຮອດເດືອນ. ເອີ 50 ໂລບໍ່ຮອດເດືອນ. ເຮົາກິນຫຼາຍ ເຮົານີ້ກິນຫຼາຍ. ຄັນບໍ່ກິນພັດເຮົາເຮັດວຽກບໍ່ໄດ້ເນາະ ເຮົາເຮັດວຽກເຮັດງານ. ເຮົາກິນເກັ່ງເລີຍ ເຮົາຍອມຮັບວ່າເລື່ອງນີ້ ປາໂທ້ ກິນຄືວ່າແຊບຄັກແຊບແນ່ເລີຍ. ກິນຫຍັງກໍແຊບເບິດແມ່ນບໍ່? ຈ້ຳແຈ່ວແລ້ວກໍຄຸຍເອົາ ແຈ່ວກໍຍັງຄຸຍ ຈະຄິດວ່ານີ້ ສົງໄສຢາກເຂົ້າແລ້ວຊະນີ້ກັນເນາະ. ຢາກ ເອົາຊະເນາະ ເຮົາມາມື້ນີ້ກະ ເຮົາມີເຂົ້າມາມອບໃຫ້ເດີຊັ້ນເດີ. ໂດຍ. ແລະຊິໄປຍໍມາໃຫ້ກ່ອນພີ່ນ້ອງເອີຍ ເພາະວ່າຂາກ້ອງກໍບໍ່ໄດ້ເອົາມາມື້ນີ້. ຍໍໄວ້ບໍ່? ອັນ ມີແມ່ໃຈດີເພິ່ນ ຢູ່ທາງຕ່າງປະເທດພຸ້ນແຫຼະເນາະ. ດຽວອັນເອົາເຂົ້າມາໃຫ້ກ່ອນເດີຊັ້ນເດີ. ໂດຍ ມາພີ່ນ້ອງເນາະ ເຂົ້າສານ 50 ກິໂລ ພີ່ນ້ອງເອີຍເນາະ ມາມອບໃຫ້ສາວຫຼ້າຄົນສູ້ຊີວິດ ພີ່ນ້ອງເອີຍ. ເປັນເງິນຂອງແມ່ໃຈດີຈາກສະວິດເຊີແລນເດີ. ໂດຍ ໃນຄ້າຍວັນເກີດເພິ່ນ ແຕ່ວັນທີ 21 ຜ່ານມາພຸ້ນແຫຼະ ກໍເລີຍວ່າມາມອບໃຫ້ເຈົ້າ. ເພິ່ນໃຫ້ຊື້ມາໃຫ້ແມ່ຕູ້ຈອຍ ແມ່ນ້ອງທົງແດ່ ແລ້ວກະເຈົ້ານຳ. ໂດຍ ກໍຄືຊິກຸ້ມໄດ້ຫຼາຍມື້ ພໍໄດ້ໃຫ້ລູກໃຫ້ເຕົ້າກິນເນາະ. ໂດຍ ເຈົ້າເອງພ້ອມຫັ້ນແຫຼະວ່າເນາະ. ກຳລັງເນາະ ກຳລັງຄິດວ່າ ໂອ້ ຊິຫາເງິນໄດ້ໃສເດ້ຊື້ເຂົ້າ. ແມ່ນບໍ່? ແມ່ນແຫຼະ ກໍຄິດເດ້ ຄິດແບບວ່າເຮົາກໍແນມເບິ່ງ ມັນພົ້ນວັນທີ 21 ແລ້ວ ເງິນເດືອນຍັງບໍ່ທັນອອກ. ໂອ້ ຊິຫາເງິນໃສເດ້ຊື້ເຂົ້າ ອັນນີ້ກໍໃຫ້ໄປໃຊ້ໜີ້ເນາະ ກໍຍັງບໍ່ພໍຊ້ຳ ກໍເລີຍວ່າ ສອບໜຶ່ງມັນກໍ 700,000 ປາຍ. ແມ່ນເນາະ ພີ່ນ້ອງເນາະ. ໃຫ້ແມ່ໄປໃຊ້ໜີ້ຕອນເຊົ້າເນາະ ຄິດວ່າເງິນກໍຊິອອກ ໃຊ້ໜີ້ກໍບໍ່ໄດ້ພໍດອກ. ໜີ້ເທົ່າໃດຝົນ? 500,000 ໜີ້ 500,000. 500,000 ໂຕເກົ່າໂຕໃໝ່? ໂຕໃໝ່. ຄືແບບວ່າເຮົາໄດ້ເງິນມາ ໂຕໃໝ່ກໍມີອີກ ໂຕ ກໍເວົ້າລວມຕົວເນາະ. ເອົາຊະເນາະ ກໍຄືຊິທຸເລົາເບົາບາງໄປຫຼາຍເຕີບຢູ່ ພີ່ນ້ອງເອີຍ. ພໍໄດ້ຍິນວ່ານ້ອງພາມີຖ່າຍຮູບເຂົ້າໃຫ້ເບິ່ງ ຫ້ວຍ ກໍດີໃຈຫັ້ນແຫຼະເນາະ ໄດ້ເຂົ້າກິນ. ໂດຍ ໂດຍ ຢ່າງໜ້ອຍມັນກໍແບບວ່າເບົາເຮົາໄປຫຼາຍເຕີບນະ ເຮົາຫາເງິນມາໄດ້ ເຮົາກໍໄດ້ຊື້ຢູ່ຊື້ກິນເອົາຊະນະ. ແມ່ນ ເອົາ ຈັ່ງໃດກໍຝາກໃຫ້ເຈົ້າເນາະ ອວຍພອນອວຍໄຊໃຫ້ແມ່ໃຈດີເດີ ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນຢູ່ສະວິດເຊີແລນພຸ້ນແຫຼະ. ໂດຍ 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 ນຳທາງສາວຫຼ້າ ຕ້ອງຂໍຂອບຄຸນຂອບຄຸນທາງແມ່ທີ່ຢູ່ສະວິດເຊີແລນຫຼາຍໆເດີ ທີ່ວ່າເມດຕາຄອບຄົວສາວຫຼ້າເນາະ ກຳລັງອຸກກຳລັງຫຍຸ້ງເລື່ອງເຂົ້າເລື່ອງນ້ຳຢູ່. ໂດຍ ກະພໍດີສ່ຳແມ່ພາມາໂປດເລີຍ ກະອຸກປຸບກະໄດ້ເຂົ້າປັບໂລດ ພໍ່ແມ່ພີ່ນ້ອງເອີຍ. ກະດີໃຈທີ່ທາງນ້ອງພາມີເພິ່ນແຊັດຫາວ່າ ມີເຂົ້າມາມອບໃຫ້ ແບບວ່າມັນກໍເວົ້າແຮງເຮົານະ ຈັກຊິເວົ້າຄຳໃດຫັ້ນນະເນາະ. ກະມີແຕ່ຄຳອວຍພອນ ອວຍພອນໃຫ້ທາງແມ່ທີ່ຢູ່ຕ່າງປະເທດນັ້ນແຫຼະ ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ແມ່ຊ່ວຍມາສ່ຳໃດກໍຂໍໃຫ້ຄືນກັບຫາແມ່ຮ້ອຍເທົ່າພັນເທົ່າ. ໂດຍ ແລ້ວກໍທາງນ້ອງພາມີນຳເດີ ທີ່ເປັນສະພານບຸນເນາະ ກໍຄອຍຊ່ວຍເຫຼືອມາໂດຍຕະຫຼອດຫັ້ນນະ ກໍຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ. ເອົ້າ ໄດ້ເຂົ້າແລ້ວໄຫ້ອີກແລ້ວບາດນີ້. ບໍ່ບອກ ເຮົາກໍດີໃຈແຫຼະເນາະ ຈັກຊິວ່າແນວໃດ ແບບມັນກໍແບບວ່າເຮົາກໍສູ້ມາໂດຍລຳພັງຫັ້ນນະ ນ້ອງພາມີ ແຕ່ພໍໄດ້ມີຄົນແບ່ງປັນນ້ຳໃຈໃຫ້ເລັກໆນ້ອຍໆ ເຮົາກໍດີໃຈຫັ້ນນະ. ມັນກໍມີຕື່ນຕັນຫັ້ນແຫຼະ ສຳລັບທາງເຮົາຫາຜູ້ດຽວມັນກໍ ມັນໜັກອີ່ຫຼີໃດ໋. ໂດຍ ນ້ອງພາມີກໍໜ້າຊິຮູ້ເນາະ ເພາະວ່ານ້ອງພາມີເປັນເສົາຫຼັກຫັ້ນນະ. ບາງທີເຮົາເມື່ອຍ ເຮົາທໍ້ ເຮົາຢາກພັກຜ່ອນ ເຮົາກໍບໍ່ໄດ້ພັກຫັ້ນນະ ມັນກໍເລີຍເຮັດໃຫ້ເຮົາທໍ້. ແຕ່ກໍຍັງດີທີ່ມີກຳລັງໃຈຈາກ FC ແລະ ພໍ່ແມ່ທີ່ຢູ່ຕ່າງປະເທດ ທີ່ຊ່ອຍເຂົ້າມາ ກໍຂອບຄຸນຂອບຄຸນຫຼາຍໆເດີແມ່ເດີພໍ່ເດີ ໝົດທຸກຜູ້ທຸກຄົນນັ້ນແຫຼະ ທີ່ເປັນກຳລັງໃຈໃຫ້ ແລະ ຂອບໃຈນ້ອງພາມີນຳ ທີ່ວ່າຄອຍຫ່ວງໃຍ ແບບວ່າແນະນຳຫຼາຍໆສິ່ງຫຼາຍໆຢ່າງເນາະ. ເວລາທີ່ເຮົາເດືອດຮ້ອນກັບນ້ອງພາມີ ເພິ່ນກໍຊ່ອຍເຫຼືອ ຖ້າເພິ່ນມີເພິ່ນກໍບໍ່ປະຕິເສດ ແຕ່ຖ້າບໍ່ມີເພິ່ນກໍຈັກຊິວ່າແນວໃດແຫຼະ. ເຮົາກໍເຂົ້າໃຈຢູ່ໂຕນີ້ຫາ. ກໍຂອບຄຸນຂອບຄຸນຫຼາຍໆເດີນ້ອງພາມີເດີ ໃຫ້ສຸຂະພາບແຂງແຮງ ໄປໃສມາໃສກໍໃຫ້ເດີນທາງປອດໄພ ເງິນຄຳໄຫຼມາເທມາ ແລະ ຂໍໃຫ້ຍອດວິວປັງໆ ຂໍໃຫ້ເຈົ້າເປັນທີ່ເພິ່ງພາຂອງຄົນທຸກຍາກຕະຫຼອດປີກັບຕະຫຼອດໄປເດີ. ໂດຍ ສາທຸ ໂດຍ ພີ່ນ້ອງເອີຍ. ເອົາ ສູ້ໆເນາະ ເປັນອີກກຳລັງໃຈໃຫ້ຄົນສູ້ຊີວິດລາວກໍໄດ້ ພີ່ນ້ອງເອີຍ. ເອົາ ສາກັບກ່ອນເດີຊະເດີ. ໂດຍ ຄືຊິເອົາເຂົ້າໄວ້ໄດ້ຢູ່ດອກເນາະ. ເອົາ ມື້ໜ້າ ຮະ ລາກເຂົ້າໄວ້ໂລດແຫຼະ ມື້ໜ້າມື້ໃນພໍ້ກັນໃໝ່ ພີ່ນ້ອງເອີຍ. ສູ້ໆ ເປັນກຳລັງໃຈໃຫ້ ໂດຍ ເນາະ. ໂດຍ ສະບາຍດີເດີ. ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ມື້ນີ້ກໍມາມອບເຂົ້າສານໜຶ່ງກະສອບເນາະ ໃຫ້ເອື້ອຍຫຼ້າ ພີ່ນ້ອງເອີຍ. ບໍ່ແມ່ນຫຼ້າຈ່ອຍເນາະ ຫຼ້າອ້ວນ ພີ່ນ້ອງເອີຍ. ໂອ້ຍເນາະ ຈັ່ງໃດກໍຂອບບຸນຂອບຄຸນແມ່ໃຈດີເນາະ ຈາກສະວິດເຊີແລນຫຼາຍໆເດີ ພີ່ນ້ອງເອີຍ. ຄ້າຍວັນເກີດເພິ່ນກະແຕ່ວັນທີ 21 ພຸ້ນແຫຼະ ພີ່ນ້ອງເອີຍ. ຂໍໃຫ້ບຸນຄ້ຳນຳສູ່ເນາະ ທີ່ວ່າແມ່ເພິ່ນຊົດຊ່ວຍຄອບຄົວເອື້ອຍຫຼ້າເຂົ້າມາ ລາວກໍໃຫ້ດີໃຈແຫຼະ ພີ່ນ້ອງເອີຍ. ເປັນແມ່ລ້ຽງດ່ຽວເນາະ ລາວກໍສູ້ຊີວິດອີກຄົນ ພີ່ນ້ອງເອີຍ. ໃຜເຮັດວຽກເຮັດງານຫຍັງເພິ່ນກໍໄປຫາຊ່ອຍ ແຂ້ງຂາເພິ່ນມີແຕ່ບາດແຕ່ແປ້ວໄປເລີຍ ພີ່ນ້ອງເອີຍເນາະ. ເຮັດຈັ່ງໃດຄົນສູ້ຊີວິດ ກໍຖືວ່າບ່າວພາມີກໍເປັນອີກກຳລັງໃຈເນາະ ໃຫ້ຄອບຄົວຂອງເອື້ອຍຫຼ້າ ພີ່ນ້ອງເອີຍ. ຂອບບຸນຂອບຄຸນແມ່ຫຼາຍໆເດີເນາະ ທີ່ຊົດຊ່ອຍເຂົ້າມາ. ຂໍໃຫ້ແມ່ຢູ່ດີມີແຮງເນາະ ພໍ້ແຕ່ຄວາມສຸກຄວາມຈະເລີນ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ບໍ່ໃຫ້ມີແນວຂ້ອງແນວຄາແມ່ເອີຍ. ຂໍໃຫ້ແມ່ລ່ຳລວຍຂຶ້ນກວ່າເກົ່າ ທີ່ວ່າຊົດຊ່ອຍເອື້ອຫຼ້າເຂົ້າມາເນາະ. ວ່າໂອເຄພີ່ນ້ອງເອີຍ ຈັ່ງໃດຄລິບນີ້ຊິໄດ້ຂໍຈົບຄລິບເດີເນາະ ພົບພໍ້ຄລິບໜ້າພີ່ນ້ອງ. ສຳລັບມື້ນີ້ສະບາຍດີເດີພີ່ນ້ອງເດີ.